ຊີແມ່ນໄດ້ຮັບຄວາມສົນໃຈຫຼາຍຂຶ້ນທຸກມື້ ເພາະວ່າການປູກພືດຜັກອິນຊີມີສ່ວນຊ່ວຍໃນການອະນຸລັກຮັກສາທຳມະຊາດ ແລະ ສິ່ງແວດລ້ອມ, ທີ່ສຳຄັນຍັງປອດໄພຕໍ່ຄົນ ແລະ ສັດ. ໃນນີ້ ຟາມກະສິກຳອິນຊີຂອງວິທະຍາໄລກະສິກຳ ແລະ ປ່າໄມ້ພາກເໜືອ ກໍເປັນອີກຟາມໜຶ່ງທີ່ໄດ້ສ້າງຕັ້ງຂຶ້ນ ເພື່ອເນັ້ນໃສ່ການສົ່ງເສີມການກະສິກຳອິນຊີ ເພື່ອສ້າງຜະລິດຕະພັນພືດປອດສານພິດ ແລະ ເປັນຟາມຕົວແບບໃນການສ້າງລາຍຮັບ. ເຊິ່ງບາງຕອນອາຈານ ໜູຫວ່າງ ກໍໄດ້ໃຫ້ນິຍາມເຖິງຄວາມສຳຄັນ ແລະ ປະໂຫຍດຂອງພືດຜັກອິນຊີໄວ້ຄືດັ່ງນີ້. ພືດຜັກອິນຊີເປັນພືດຜັກທີ່ວ່າມີຄວາມສຳຄັນຫຼາຍ ເຊິ່ງນະ ເມື່ອເຮົາກິນພືດຜັກອິນຊີໄປເຂົ້າໃນຮ່າງກາຍເຮົານະ ມັນຈະເປັນພືດຜັກທີ່ວ່າມີຄຸນປະໂຫຍດຕໍ່ຮ່າງກາຍເຮົາຫຼາຍກວ່າ. ແລ້ວໃນທາງທີ່ກົງກັນຂ້າມ ຄັນວ່າເຮົາກິນພືດຜັກທີ່ວ່າເປັນພືດຜັກທີ່ບໍ່ປອດໄພ ກໍຄືພືດຜັກທີ່ເຮົາໃສ່ເຄມີ ໃສ່ປຸ໋ຍ ໃສ່ອັນນັ້ນເຂົ້າໄປ ແລ້ວຕົວນີ້ຈະເປັນຕົວໜຶ່ງ ມັນຈະເປັນຕົວທີ່ວ່າເຂົ້າໄປໃນຮ່າງກາຍ ແລະ ເມື່ອຈຸດນີ້ນີ້ ເມື່ອເຮົາກິນໄປແລ້ວ ມັນຈະໄປຕົກຄ້າງຢູ່ໃນຮ່າງກາຍ ເມື່ອນັ້ນນະ ຈະມີການທີ່ວ່າກໍ່ເປັນເຊື້ອພະຍາດຫຍັງຕ່າງໆ ກໍຄືມະເຮັງບໍ ກໍ່ເປັນພະຍາດລຳໄສ້ບໍ ຫຍັງຕ່າງໆເຂົ້າໄປ. ອັນນີ້ນີ້ ຈຸດນີ້ນີ້ ເຮົາຈຶ່ງເບິ່ງໄດ້ວ່າ ກະສິກຳອິນຊີເປັນພືດຜັກທີ່ມັນສະອາດ ແລ້ວກະມັນເວັ້ນຈາກການໃຊ້ສານເຄມີ ຈາກການໃຊ້ຮໍໂມນ ໃຊ້ຢາເລັ່ງ ຢາຂ້າຫຍ້າຫຍັງຕ່າງໆເຂົ້າໄປ. ອັນນີ້ເຮົາຈຶ່ງເຫັນໄດ້ວ່າ ກະສິກຳອິນຊີມັນມີຄວາມສຳຄັນ ແລ້ວກະຕໍ່ຮ່າງກາຍຫຼາຍກວ່າທີ່ວ່າຕົວທີ່ໃຊ້ເຄມີ. ຄຽງຄູ່ກັນນັ້ນ ກໍຕ້ອງຄວບຄູ່ກັບການບົວລະບັດຮັກສາຜັກອິນຊີຢູ່ໃນຟາມເລື້ອຍໆ ເຊັ່ນວ່າ ມີການອະນາໄມເສຍຫຍ້າ ແລະ ພວນດິນຢ່າງສະໝ່ຳສະເໝີ ເພື່ອປ້ອງກັນເຊື້ອພະຍາດ ແລະ ເພີ່ມຊ່ອງວ່າງອາກາດ ເຊິ່ງຊ່ວຍໃນການດູດຊຶມອາຫານຂອງພືດໃຫ້ໄດ້ດີຂຶ້ນ. ຫຼັງຈາກການບົວລະບັດພືດແລ້ວ, ໃນຂັ້ນຕອນການເກັບກ່ຽວ ແມ່ນຕ້ອງມີການຄັດເລືອກຜັກທີ່ດີ ແລະ ອີງໃສ່ຄວາມຕ້ອງການຂອງລູກຄ້າ. ສະນັ້ນ, ຈຶ່ງເຫັນໄດ້ວ່າພືດຜັກອິນຊີມີຄວາມສຳຄັນ ແລະ ມີປະໂຫຍດຫຼາຍຢ່າງ ເຊັ່ນວ່າ ມີຄຸນຄ່າທາງໂພຊະນາການສູງ ແລະ ປອດສານພິດ, ມີລົດຊາດທີ່ດີ, ບໍ່ເປັນພິດຕໍ່ສິ່ງທີ່ມີຊີວິດ ແລະ ສິ່ງແວດລ້ອມ, ນັບວ່າເປັນອີກວິທີໜຶ່ງທີ່ຈະຊ່ວຍອະນຸລັກດິນ, ນ້ຳ ແລະ ສິ່ງແວດລ້ອມໃຫ້ບໍລິສຸດ ແລະ ຢັ້ງຢືນຕໍ່ໄປ.